ສະບາຍດີ, ຄລິບນີ້ກໍຈະພາມາເຮັດລາບໝາກຈອງກິນ ຫຼືວ່າເຮັດກ້ອຍໝາກຈອງເນາະ, ເປັນອາຫານໂປດຂອງພາກໃຕ້ຂອງປະເທດລາວເຮົາ. ສົ່ງຕົງມາໃຫ້ເນາະ ປະມານ 20 ແກ່ນ 30 ແກ່ນ ປະມານນີ້. ທຳອິດເຮົາກໍຈະເອົາໝາກຈອງມາແຊ່ນ້ຳເນາະ ແລ້ວກໍຊິມາຕັ້ງໝໍ້ຕົ້ມປາ. ເຮົາຊິເອົາປານິນມາຕົ້ມປົ່ນໃສ່ເນາະ ເພື່ອເພີ່ມອັນນັ້ນລົດຊາດໃຫ້ເຂັ້ມຂຸ້ນຂຶ້ນກວ່າເກົ່າເນາະ. ເຮົາກໍຈະມາຕົ້ມປາໃຫ້ສຸກໆແບບນີ້ເລີຍເນາະ, ໃສ່ຕົວດຽວກໍພຽງພໍ. ເຄື່ອງປຸງມັນກໍບໍ່ມີຫຍັງຫຼາຍເນາະ, ໃສ່ເຜັດ ໃສ່ເກືອ ແປ້ງນົວ ຜົງຊູລົດເນາະ ແລ້ວກໍປາແດກໃສ່. ໝາກຈອງເຮົາກໍເນີໄດ້ທີ່ແລ້ວເນາະ ແລ້ວກໍປາເຮົາກໍສຸກພໍດີເລີຍ. ໝາກຈອງເຮົາກໍໃນໄດ້ທີ່ແລ້ວເນາະ, 20 ແກ່ນຊື່ໆເນາະ ໄດ້ມາກໍເຕັມຖ້ວຍເຕັມຊາມເລີຍ. ເຮົາກໍຈະມາໄຈ້ເອົາເປືອກມັນອອກເນາະ, ໄຈ້ເອົາໂຕເສດເປັນ ມັນເປັນແມງ ເປັນເສດເປັນຫຍັງ ບ່ອນທີ່ເຮົາຈະກິນບໍ່ໄດ້ເນາະ ເຮົາກໍໄຈ້ອອກໃຫ້ມັນລະອຽດເນາະ. ໝາກຈອງຈະເປັນເນື້ອນຸ້ມໆແບບນີ້ເນາະ, ຈະເປັນແບບເຢນລີເນາະ. ສ່ວນຜູ້ໃດທີ່ວ່າບໍ່ເຄີຍກິນ ກໍຄ້າຍໆກັບເຢນລີນີ້ແຫຼະເນາະ, ຈະເປັນອັນນ່າ ປະເພດຢາເຢັນຢາຫຍັງນີ້ ຖືວ່າເປັນອາຫານຈານໂປດ ເປັນອາຫານເມນູເດັດຂອງພາກໃຕ້ປະເທດລາວເຮົາເລີຍເນາະ. ແຕ່ຖ້າຫາກຄົນຊ່າງປຸງມັນຈະແຊບເນາະ, ຄົນບໍ່ຊ່າງປຸງກໍບໍ່ແຊບຄືກັນ. ເຮົາກໍຈະມາຕວງເອົານ້ຳອອກເນາະ, ຈະມາບີບມາຄັ້ນເອົານ້ຳອອກແບບນີ້ ແລ້ວກໍໃຫ້ເຫຼືອແຕ່ອັນນ່າ ເນື້ອໝາກຈອງເນາະ, ກໍຄືເປັນແບບນີ້ເລີຍ ເປັນເຢນລີແບບນີ້ ອ່ອນໆແບບນີ້ເນາະ. ເປັນສີອັນນ່າ ອອກສີດຳໜ້ອຍໜຶ່ງ. ຫຼັງຈາກທີ່ເຮົາໄຈ້ໝາກຈອງໄດ້ແລ້ວເນາະ, ປານິນເຮົາກໍສຸກພໍດີເລີຍ. ຊິປົງໝໍ້ກ່ອນເນາະ, ຊິເອົາປານິນໄປໄຈ້. ຕິດຕາມເບິ່ງນຳກັນເດີພີ່ນ້ອງ ວ່າຊິເປັນກິນບໍ່. ສ່ວນຂ້ອຍເອງກໍບໍ່ເຄີຍເຮັດເມນູນີ້ຈັກເທື່ອເນາະ, ແລ້ວກໍບໍ່ເຄີຍກິນຈັກເທື່ອອີກ, ກໍຊິເປັນຄັ້ງແລກມື້ນີ້ເນາະ ມາລອງເຮັດ ແລ້ວກໍມາລອງກິນເບິ່ງ. ເຮົາກໍຊິມາໄຈ້ເອົາກ້າງປາອອກເນາະ, ຊິເອົາແຕ່ເນື້ອ ຊິເອົາແຕ່ຊີ້ນປາໃສ່ ເອົາມາຄົນໆໃສ່ແບບນີ້ເລີຍ. ໝາກຈອງຫັ້ນເຮົາບໍ່ຕ້ອງຕົ້ມ ບໍ່ຕ້ອງຫຍັງເລີຍເນາະ, ເຮົາລ້າງນ້ຳສະອາດແບບນັ້ນ ສາມາດກິນດິບໄດ້ເນາະ, ເປັນຢາເຢັນຢາຫຍັງ. ແລ້ວກໍນ້ຳນົວ ນ້ຳຕົ້ມປາ ເຮົາກໍຊິເອົາມາປາແດກໃສ່ ເພື່ອເພີ່ມອັນນ່າ ຄວາມນົວ ມີກິ່ນຫອມຂອງປາແດກເນາະ, ຈະເພີ່ມລົດຊາດຄວາມແຊບເຂົ້າອີກ. ແລ້ວກໍຈະທຳການຕົ້ມນ້ຳປາແດກໃຫ້ມັນສຸກເນາະ, ໃຫ້ນ້ຳປາແດກສຸກ ແລ້ວຈຶ່ງຊິເອົາໄປປຸງໃສ່ເນາະ. ຫຼັງຈາກທີ່ເຮົາຕົ້ມສຸກແລ້ວ ເຮົາກໍຊິມາປົງລົງ ແລ້ວກໍຊິເອົາມາຖອກໃສ່ໝໍ້ໄວ້ເລີຍເນາະ, ໃຫ້ມັນເຢັນໆໜ້ອຍໜຶ່ງ ແລ້ວຈຶ່ງຊິເອົາໄປອັນນ່າ ປະກອບໃສ່ກັບໝາກຈອງເຮົາກຽມໄວ້ມື້ກີ້ເນາະ. ມາ ໄດ້ການແລ້ວບັດນີ້, ວັດຖຸດິບເຮົາກໍກຽມພ້ອມເນາະ, ເຫຼືອແຕ່ຜັກຫອມ. ຊິມາເກັບຜັກຫອມກ່ອນ, ໃສ່ຜັກຫອມບົ່ວ ຫຼືວ່າຕົ້ນຫອມນັ້ນເອງເນາະ, ຜັກຫອມບົ່ວ ແລ້ວກໍໃບຜັກອັນນ່າ ກ້ານກ່ຳເນາະ, ຜັກຫອມລາບ ຫຼືວ່າຄົນໄທເຂົາເຈົ້າເອີ້ນຜັກສະລະແໜ່ເນາະ. ກະຄັນເວົ້າຜິດເວົ້າຖືກກະຂໍໂທດຂໍອະໄພເນາະ. ໄປ ຫຼັງຈາກເກັບຜັກຫອມໄດ້ແລ້ວເນາະ, ກໍຊິທຳການລ້າງຜັກຫອມຜັກຫຍັງ ແລ້ວກໍມາຊອຍຫົວກະທຽມ ຊອຍໝາກເຜັດດິບໃສ່ເນາະ. ຈະເປັນໝາກເຜັດດິບ, ຄັນມີໝາກເຜັດແຫ້ງ ຫຼືໝາກເຜັດຂົ້ວ ນ້ຳເຜັດອັນນ່າ ພິກປົ່ນ ເຮົາຕຳໄວ້ນັ້ນມາໃສ່ອີກ ຈະຫອມ ຈະເພີ່ມລົດຊາດຄວາມແຊບຄວາມຫອມເຂົ້າອີກເນາະ. ຫຼັງຈາກທີ່ວ່າຄົນເນື້ອປາເນື້ອຫຍັງໃຫ້ເຂົ້າກັນ ແລ້ວກໍຊິມາເອົານ້ຳປາແດກໃສ່, ນ້ຳປາແດກກໍຄືນ້ຳຕົ້ມປາຫັ້ນແຫຼະເນາະ. ແລ້ວກໍຈະເທຜັກຫອມທີ່ເຮົາກຽມໄວ້ເນາະ, ມີຜັກຫອມປ້ອມ ຫອມແປ້ນ ແມ່ນຫຍັງໃສ່ເບິດເລີຍເນາະ, ມີອັນນ່າ ຫົວກະທຽມຊອຍເນາະ, ຫົວຂ່າອ່ອນຊອຍໃສ່ເນາະ, ຄັນມີອັນນ່າ ຫົວບັກຫອຍເຊີຣີໃສ່ແຮ່ງແຊບ, ແລ້ວກໍມີໝາກຖົ່ວອ່ອນໃສ່ເນາະ, ຖົ່ວຝັກຍາວ ມາອັນນ່າ ຊອຍໆເປັນບາງໆ ແລ້ວກໍເອົາໃສ່ເນາະ, ແຮ່ງເພີ່ມຄວາມແຊບອີກ. ແຕ່ຂ້ອຍບໍ່ມີເນາະ, ມີສ່ຳນີ້ກໍເລີຍໃສ່ສ່ຳນີ້ ເຮັດໄປສ່ຳຊາ ເພາະວ່າເປັນຄັ້ງແລກເນາະ. ກໍຖືວ່າເປັນອັນສຳເລັດເສັດສິ້ນເນາະ, ກໍຍົກໂປ້ໃຫ້ເລີຍ ແຊບ ເຕັມ 10 ກໍໃຫ້ປະມານ 9 ເນາະ ຫຼືວ່າ 9.5 ເພາະວ່າເຮັດເອງກິນເອງເນາະ, ຕ້ອງໃຫ້ອັນນ່າ ຄະແນນຕົວເອງສູງເນາະ, ເຕີມຕົບແຕ່ງດ້ວຍສະລະແໜ່ເນາະ. ກໍຖືວ່າເປັນອັນສຳເລັດເສັດສິ້ນເນາະ, ບັດນີ້ກໍມາກິນ. ເປັນເມນູທີ່ທາງພາກໃຕ້ເຂົາເຈົ້າຮິດກິນເນາະ, ແລ້ວກະມີປີໜຶ່ງມີແຕ່ຄັ້ງດຽວເນາະ, ມີອັນນ່າ ຖ້າບໍ່ຖືກຍາມມັນກໍບໍ່ໄດ້ກິນເນາະ, ຖືວ່າເຮັດຍາກພໍສົມຄວນ ໃຊ້ເວລາພໍສົມຄວນເນາະ ສຳລັບເຮົາຄົນພິການເຮັດ. ກໍຖືວ່າສົມກັບການລໍຄອຍເນາະ, ບີບບັກນາວໃສ່ໜ້ອຍໜຶ່ງ ເພື່ອເພີ່ມຄວາມປ່ຽວຄວາມສົ້ມເນາະ. ແຊບຫຼາຍທຸກຄົນ, ມາເດີ ກິນເຂົ້ານຳກັນເດີ. ຜູ້ໃດເຄີຍກິນເມນູນີ້ແດ່ ຄອມເມັນມາຫຼິ້ນນຳກັນແດ່ເດີ, ຄອມເມັນມາບອກກັນແດ່. ມາກິນເຂົ້ານຳກັນ.